າກໍມີຢູ່ 12 ໜ່ວຍເຊັ່ນກັນເນາະ, ກໍມີໜ່ວຍ 1 ຮອດໜ່ວຍ 12, ໜ່ວຍ 1 ກໍເປັນເດືອນ January, ໜ່ວຍ 12 ກໍເປັນເດືອນ December ເນາະ. ຖ້າທ່ານຜູ້ໃດຕ້ອງການ ນາງສາວຂອງພວກເຮົາຢາກສະໜັບສະໜູນເດືອນໃດ ກໍກະລຸນາຊື້ຕິເກັດ ແລ້ວກໍມາປ້ອນລົງໂບຂອງເພິ່ນເລີຍເນາະ, ແລ້ວກໍພວກເຮົາກໍຊິໄດ້ສະຫຼຸບກັນວ່າ ເດືອນໃດຊິໄດ້ເປັນຂວັນໃຈຂອງວັດລາວພຸດທາລາມຂອງພວກເຮົາສຳລັບປີ 2017. ເປັນຈັ່ງໃດເນາະ ກຳມະການເຮົາຕຽມຕົວຮຽບຮ້ອຍແລ້ວບໍ່ ອ້າຍສອນ? ເວລາຂອງພວກເຮົາຍັງມີຢູ່ເນາະ, ຖ້າທ່ານຜູ້ໃດຢາກມາຈັບຈອງ ຢາກມາຊື້ຕິເກັດ ກະລຸນາມາຂ້າງຊ້າຍຂອງອັນນາຮ້ານຂອງພວກເຮົາໄດ້ເລີຍເນາະ. ເອົາ ເປັນຈັ່ງໃດ ບອດີ້ກາດຂອງພວກເຮົາທັງສອງເນາະ, ພວກເຮົາອັນນາມີບອດີ້ກາດທ່ານອັນນາ ວິລະກອນ ແລ້ວກະນາບ່າວຈັນເນາະ, ເພິ່ນຊິມາເປັນອັນນາບອດີ້ກາດໃຫ້ນາງສາວທັງ 12 ຂອງພວກເຮົາ. ແລະ ຜູ້ທີແລກເນາະ ກໍຂໍເຊີນພວກທ່ານພົບກັບ Miss January. Miss January ກໍຄືຍາແມ່ຄັນທະລີ ອິນຊີຊຽງໃໝ່ເນາະ, ກໍຂໍເຊີນພວກທ່ານພົບກັບຍາແມ່ຄັນທະລີ ອິນຊີຊຽງໃໝ່ ເປັນນາງສາວປະຈຳເດືອນ January ຂອງພວກເຮົາ. ອັນນີ້ກໍເປັນ Miss January ເນາະ, ຖ້າທ່ານຜູ້ໃດຢາກສະໜັບສະໜູນ Miss January ຂອງພວກເຮົາ, ຢາກໃຫ້ເປັນຂວັນໃຈຂອງວັດລາວພຸດທາລາມຂອງປີ 2017 ແລ້ວກະລຸນາຊື້ບັດ ແລ້ວກໍມາປ້ອນລົງບັດນຳເບີໝາຍເລກ 1 ເນາະ. ແລ້ວກໍຕໍ່ໄປຂໍເຊີນພວກທ່ານພົບກັບ Miss February. Miss February ໄດ້ແກ່ຍາເອື້ອຍ ຄຳກຽວ ສີແສງລາດ. ມີເອື້ອຍຄຳກຽວ ສີແສງລາດ ເປັນ Miss January. ສຽງຕົບມືເດີພີ່ນ້ອງເດີ. ວ້າວ ມີແຕ່ຜູ້ງາມໆ ພີ່ນ້ອງ, ສະໄໝ 30 ປີແລ້ວ. ຄົນຕົວຈະເອື້ອຍກ່ຽວໄປງາມແທ້ ຄົນງາມ. ຄວາມງາມຂອງເພິ່ນເນາະ, ຂະໜາດນີ້ເພິ່ນກໍຍັງງາມໄດ້ສ່ຳນີ້ເນາະ. ແຕ່ວ່າອັນນີ້ເພິ່ນກໍງາມມາໄດ້ຫຼາຍຟ້າຫຼາຍປີແລ້ວເນາະ. ຄວາມງາມນີ້ ຄວາມງາມຂອງສາວລາວຂອງພວກເຮົາບໍ່ມີວັນສິ້ນສຸດ. ຖ້າທ່ານຜູ້ໃດຢາກສະໜັບສະໜູນ Miss February ກໍກະລຸນາມາຊື້ທິເກັດໄດ້ເລີຍເນາະ. Miss ເດືອນ 2 ເດືອນ February ເພິ່ນເກີດເດືອນ 2. ຜູ້ຊົມເຂົ້າປະກວດແມ່ນຍັງອ້າຍເສີດ? ແມ່ນ ເອົາ ຂໍສຽງຕົບມືໃຫ້ເດ້ ກ່ຽວ ສະປອນເຊີຍັງອ້າຍເສີດ. ຕໍ່ໄປກໍຂໍເຊີນພວກທ່ານພົບກັບ Miss March. Miss March ກໍຄືຍາປ້າ ອາສາລັກ ບົວພັນ. ຍາປ້າ ອາສາລັກ ບົວພັນ ໄດ້ເປັນນາງສາວປະຈຳເດືອນ March. ສຽງຕົບມືເດີພີ່ນ້ອງເດີ ສຽງຕົບມືແດ່. ລາຍການໃໝ່ໆຂອງວັດລາວພຸດທາລາມພີ່ນ້ອງ. ຖ້າຜູ້ໃດຢາກສະໜັບສະໜູນເດືອນ March ຂອງພວກເຮົາເນາະ ກໍກະລຸນາເລີຍ. ທິເກັດຂອງພວກເຮົາຍັງມີ unlimited, all you can buy. ທິເກັດລະ 1 ໂດລາເນາະ. ຖ້າທ່ານຜູ້ໃດຢາກມາສະໜັບສະໜູນອັນນານາງສາວຂອງພວກເຮົາເນາະ ກະລຸນາເຊີນທາງຂ້າງຊ້າຍຂອງສະຖານທີ່ຂອງພວກເຮົາໄດ້ເລີຍ. ແລະ ອີກຜູ້ຕໍ່ໄປເນາະ ກໍໄດ້ແກ່ເດືອນ April. ເດືອນ April ນີ້ກໍຄືຍາແມ່ປະຈາ ທິບພະວົງ. ກໍຂໍເຊີນພວກທ່ານພົບກັບຍາແມ່ປະຈາ ທິບພະວົງ ມາໃນເດືອນ April. ຂໍສຽງຕົບມື. ຄ່ອຍໆເດີຍາປ້າເດີ ຄ່ອຍໆລົງຂັ້ນໄດເດີ. ຂໍສຽງຕົບມືພີ່ນ້ອງ. ວ້າວ ວ້າວ ວ້າວ. ແມ່ປ້າຍັງແຂງແຮງພີ່ນ້ອງ. ແມ່ປ້າຂອງພວກເຮົາເນາະ ອາຍຸພຽງແຕ່ 83 ປີເທົ່ານັ້ນເນາະ. ຄວາມງາມຂອງເພິ່ນໄດ້ໂຊມາໄດ້ 83 ປີແລ້ວ. ຖ້າທ່ານຜູ້ໃດສົນໃຈຢາກສະໜັບສະໜູນຍາແມ່ປະຈາຂອງພວກເຮົາ ກະລຸນາມາຊື້ທິກເກັດມາຊັບພອດນາງສາວຂອງພວກເຮົາໄດ້ເລີຍເນາະ. ອີກຕໍ່ໄປກໍມາເດືອນເມ. ຂໍສຽງຕົບມື. ເດືອນເມນີ້ກໍຄືຍາເອື້ອຍຫັດສະດີ ໄຊຍະບູລີ. ຍາເອື້ອຍຫັດສະດີນີ້ມັນເປັນຍາອ້າຍຄຳໃໝ່ ເປັນສະປອນເຊີສົ່ງເຂົ້າປະກວດ. ຍາອ້າຍຄຳໃໝ່ເຝົ້າຫຼານຢູ່ບ້ານ ສົ່ງແຕ່ນາງສາວມາປະກວດພີ່ນ້ອງ. ຮຸ່ນນີ້ພີ່ນ້ອງ ສະໄໝເຂົາເຈົ້າເປັນສາວນີ້ງາມຂະໜາດນີ້ພີ່ນ້ອງເອີຍ. ເອື້ອຍຫັດສະດີກໍມາໃນນາມເປັນຂວັນໃຈຂອງເດືອນເມເນາະ. ແລ້ວກໍເຊີນເນາະ ລູກໆຫຼານໆຂອງຍາເອື້ອຍຫັດສະດີ ສະພາຍຂອງພວກເຮົາເປັນຈັ່ງໃດເນາະ ສະພາຍ. ແລະອີກຕໍ່ໄປນີ້ກໍເປັນເດືອນຈູນເນາະ ເດືອນຈູນນີ້ກໍໄດ້ມາຈາກຍາແມ່ບົວເທົາເນາະ ຍາແມ່ບົວເທົາ ຈັນທະວົງ ແມ່ບົວເທົາ ຈັນທະວົງ ເດືອນຈູນ. ວ້າວ ເອົາ ລັດສະໝີ ຄ່ອຍໆເດີ ຄ່ອຍໆຍ່າງເດີ ຄ່ອຍໆຍ່າງ ຢ່າຍ່າງແຮງຫຼາຍ. ເຢ. ເປັນຈັ່ງໃດ ເດືອນຈູນເຮົາງາມບໍ່? ຂໍສຽງ. ເຢ. ຂໍເຊີນເນາະ ລູກໆຫຼານໆຂອງພວກເຮົາເນາະ ແລ້ວກະພໍ່ແມ່ອ້າຍນ້ອງທຸກໆທ່ານ ມາຊ່ວຍສະໜັບສະໜູນນາງສາວປະຈຳເດືອນຂອງວັດລາວພຸດທາລາມຂອງພວກເຮົາ. ຕໍ່ໄປນີ້ກໍແມ່ນເດືອນຈູລາຍເນາະ ເດືອນຈູລາຍນີ້ກໍແມ່ນຍາເອື້ອຍນ້ອຍເນາະ ຍາເດືອນຈູລາຍເນາະ. ນີ້ເປັນເອື້ອຍຂອງທ່ານແອນ້ອຍ ມືຄີບອດ ທ່ານແອນ້ອຍ ພີລະວັນ. ຄັນແຕ່ງໜ້າແລ້ວຈົນຫຼົງແລ້ວພີ່ນ້ອງ ຈັກວ່າໃຜເປັນໃຜບໍ່ຮູ້ເລີຍ. ອັນນີ້ໃຈເຢັນໆເດີ ບາງເທື່ອບໍ່ສູ້ເຂົາເຈົ້າລະ. ອັນນີ້ເປັນຮອບສອງ ອັນນີ້ຄືຈະເປັນຮອບສາມ ເບິ່ງຊົງ. ສົນໃຈຢາກໄດ້ເບີໂທວ່າຊັ້ນ. ມີແຂກຜູ້ມີກຽດຖາມເຂົາວ່າຢາກໄດ້ເບີໂທ. ດຽວຕ້ອງໂທໄປຖາມ. ໂອ້ຍ ມື້ອື່ນສົງໄສໃຫ້ຫຼານບີບເບັນໃຫ້ຢູ່ມື້ອື່ນນີ້ນະ. ບັກຫຼ້າເອີຍ ມາບີບເບັນໃຫ້ແດ່. ເປັນຈັ່ງໃດ ເດືອນຈູລາຍຂອງພວກເຮົາງາມບໍ່? ແລ້ວຂໍຂອບອົກຂອບໃຈກັບຍາເອື້ອຍນ້ອຍເນາະ ທີ່ມາຊ່ວຍໃຫ້ງານຂອງພວກເຮົາຄຶກຄື້ນສຳລັບວັນນີ້ເນາະ. ຕໍ່ໄປນີ້ກໍແມ່ນເດືອນອອກັສ ເດືອນອອກັສນີ້ກໍຄືແມ່ນຍາເອື້ອຍຄຳລຳ ບົວລະພັນເນາະ. ຂໍເຊີນເລີຍ ເດືອນຈູລາຍ. ແມ່ປ້າລຳນີ້ ສະປອນເຊີແມ່ນຍາລຸງເກັ່ງສົ່ງເຂົ້າປະກວດ. ຂໍສຽງຕົບມື. ລຸງເກັ່ງບໍ່ໄດ້ມາ ມື້ນີ້ຄາເອົາຫຼານ ຄາເອົາຫຼານ. ແລ້ວກໍເດ້ ແມ່ປ້າລຳນີ້ເພິ່ນຍັງງາມໃນຂະໜາດ 60 ປາຍນີ້ຍັງງາມຢູ່ເນາະ ຍັງເຂັ້ມແຂງ. ອັນນີ້ແຫຼະລຸ້ນນາງງາມປະຈຳປະເທດລາວ ຕັ້ງແຕ່ສະໄໝກ່ອນເນາະ. ວ້າວ ສະໄໝ 40 ປີກ່ອນ. ນີ້ຄືບັນຍາກາດໃໝ່ຂອງວັດລາວພຸດທາລາມ ພີ່ນ້ອງ. ຕໍ່ໄປກໍຂໍເຊີນພວກທ່ານພົບກັບເດືອນເຊັບເທັມເບີ. ເດືອນເຊັບເທັມເບີນີ້ກໍແມ່ນຍາເອື້ອຍວຽງເພັດ ຍາເອື້ອຍວຽງເພັດ ທາວົງພອນເນາະ. ຂໍເຊີນເລີຍ ພົບກັບຍາເອື້ອຍວຽງເພັດ ເດືອນເຊັບເທັມເບີ. ເດືອນ 12 ເຊັບເທັມເບີ ເຊັບເທັມເບີ 11 ເດືອນ 10 ເດືອນ 10 sorry ວັນທີ 9 ເຫັນບໍ່ ເຂົາຫຼົງຫຼາຍຈອດ. ອັນນີ້ແມ່ນທ່ານສົງຄາມ ສົ່ງເຂົ້າປະກວດຄືສູງໆແດ່ນະ ອາຈານສົງຄາມ ເປັນເອື້ອຍຂອງທ່ານໃຫຍ່ສິລິກຸນ ມືຄີບອດປະຈຳພາຍໜາມ ອາຈານແກ້ວເກດ September ເລີຍເນາະ ຖ້າຜູ້ໃດຢາກຊັບພອດນັກຮຽນຫຼຽມເພັດຂອງພວກເຮົາເນາະ ກະລຸນາມາຊື້ທິກເກັດມາປ່ອນຄັນນຳເບີ 9 ໄດ້ເລີຍເນາະ. ແລະຕໍ່ໄປກໍແມ່ນເດືອນ October ເດືອນ October ນີ້ກໍມາຈາກຍາເອື້ອຍດອນ ເດດວົງສາເນາະ ຍາເອື້ອຍດອນ ເດດວົງສາ ຂໍເຊີນເລີຍ. ຍາເອື້ອຍງາມ ຍາເອື້ອຍງາມເປັນພິເສດ ສຽງຕົບມືພີ່ນ້ອງ. ຍາເອື້ອຍດອນ ເດດວົງສາຂອງພວກເຮົາເນາະ ອັນນ່າ ສະມາຄົມກິລາບານເຕະ ສົ່ງເຂົ້າມາຮ່ວມເນາະ. ຂອບຄຸນກິລາ. ອັນນີ້ກໍເປັນສີໄມ້ລາຍມືຂອງສະມາຄົມກິລາບານເຕະ ເພິ່ນໄດ້ໄປຊອກໄປເລືອກເອົາຍາເອື້ອຍດອນ ເດດວົງສາ ມາຮ່ວມງານຂອງພວກເຮົາ ກໍຂໍຂອບອົກຂອບໃຈເນາະ. ເປັນຈັ່ງໃດສະມາຊິກກິລາບານເຕະ ມາຊື້ບັດ ມາແຂ່ງ ມາແຂ່ງ ສະມາຄົມກິລາບານເຕະແຫ່ງລັດເທນເນຊີ ໂດຍການເປັນປະທານຂອງທ່ານສັກສິດ ເປັນດາລາປະທານຄົນໃໝ່ເນາະ. ແລະຕໍ່ໄປກໍແມ່ນເດືອນ November ເດືອນ November ນີ້ກໍແມ່ນຍາແມ່ຖາວອນ ອັນນ່າ ສັງໄຊຍະລາດເນາະ. ຂໍສຽງຕົບມືພີ່ນ້ອງ. ນາງສາວຖາວອນ ສັງໄຊຍະລາດເນາະ ເປັນ ອັນນ່າ ເຈົ້າຂອງເດືອນ November ເດືອນ 11 ພີ່ນ້ອງ ເດືອນ 11. ວ້າວ ຂໍສຽງຕົບມືອີກເທື່ອໜຶ່ງພີ່ນ້ອງ. ນ້ຳເມົາຈັດເນາະ ເມື່ອຍຖືດາບແລ້ວວ່າຊັ້ນ ເອົາວາງລົງຊະກ່ອນ ຍ້າຍກ່ອນ ເອົາລົງກ່ອນກໍໄດ້ ດາບຄືລະ ເອົາ ຢ່າແທງກັນເດີ. ອັນນີ້ກໍແມ່ນລູກຫຼານສະໃພ້ຂອງເຮົາອີກເນາະ ລູກສາວຫຼານສາວຂອງສະໃພ້ຂອງພວກເຮົາເນາະ ເປັນຈັ່ງໃດເນາະ? ວ້າວ. ແລ້ວກໍຜູ້ສຸດທ້າຍເນາະ ກໍຄື Save the best for last ເດືອນ December ເດືອນ December ນີ້ກໍແມ່ນຍາແມ່ໂພສີ ວົງສະພາຍ ຍາແມ່ໂພສີ ວົງສະພາຍເນາະ ເປັນເຈົ້າຂອງເດືອນ December. ອ່ະ ຄ່ອຍໆລົງແມ່ປ້າເດີ ຄ່ອຍໆຍ່າງ ຫັດສະດີ ໂອ້ ຕ້ອງສອງຄົນພຸ້ນມາຄັບມາຄອງ ເມື່ອກີ້ນີ້ໜຶ່ງ ບັດນີ້ສອງ ໂອ້ my god. ຈະໄດ້ຕົບມືໃຫ້ນາງສາວຂອງພວກເຮົາແດ່ ທັງ 12 ຄົນ. ຖ້າຜູ້ໃດສົນໃຈຈະມາຊ່ວຍສະໜັບສະໜູນນາງສາວຂອງພວກເຮົາເນາະ. ວ້າວ. ເອົາ ມີສຽງກະຊິບກະຊາບມາເນາະ ວ່ານາງສາວຂອງພວກເຮົາມີຊູ້ມີແຟນໝົດທຸກຄົນແລ້ວບໍ່? ບໍ່ທັນມີ ບໍ່ທັນມີ ຕ້ອງການ. ທັງ 12 ນາງສາວເນາະ 12 ເດືອນ ເດືອນ 1 ເຖິງເດືອນ 12. ແລ້ວກໍຂໍຂອບອົກຂອບໃຈທັງ 12 ທ່ານເນາະ ທີ່ມາຊ່ວຍໃຫ້ງານຂອງພວກເຮົາຄຶກຄື້ນສຳລັບຄ່ຳຄືນວັນນີ້. ຖ້າທ່ານຜູ້ໃດມີດອກໄມ້ຢາກມາມອບໃຫ້ນາງສາວຂອງພວກເຮົາ ກໍກະລຸນາເລີຍເນາະ. ແລ້ວຖ້າທ່ານຜູ້ໃດມີທິກເກັດຢາກມາ drop in ອັນນ່າ 12 ໂບຂອງພວກເຮົາ ກໍກະລຸນາເລີຍ. ດອກໄມ້ ດອກກຸຫຼາບ ດອກລະ 2 ດອກ ພີ່ນ້ອງ. ກຳມະການເພິ່ນຍັງ ຍັງດອກໄມ້ເດີ ທ່ານທີ່ຕ້ອງການຢາກໄດ້ດອກໄມ້ ຊິມອບໃຫ້ຜູ້ໃດເນາະ ກໍໄດ້ທ່ານນຳເບີ 1 ຈົນຮອດນຳເບີ 12 ເດືອນ 1 ຮອດເດືອນ 12 ພີ່ນ້ອງ. ໂອ້ ມາຫຼາຍກຳລັງໃຈ. ປີຊິມາຂ້ອຍຊິເອົາພັນລະຍາຂ້ອຍມາປະກວດຄືກັນນີ້ລະ ນ້ອງສາວເນາະ ຊິເອົາເມຍຂ້ອຍມາປະກວດຄືກັນນີ້ລະ ຢ້ານລື່ນ ຢ່າຫົວ ຢ່າຫົວ. ອໍ ສຳລັບພັນລະຍາອາມອນນີ້ສະບາຍມາກ ຄືນນີ້.